ວານນີ້ເຈົ້າໄປໃສກ່ອນລະ? ໄປເຊໂນ ໄປ ໄປເຊໂນ. ໂດຍ. ກໍຄືແບບພານ້າສາວໄປຮັກສາຢູ່ພຸ້ນບໍ່? ໂດຍ. ອໍ ອາການເພິ່ນເປັນແບບໃດນີ້ລະ? ອ່ະ ມາຝັ່ງນີ້ກ່ອນເນາະ. ກໍບໍ່ຄ່ອຍດີປານໃດເດ້ ເຈັບບ່ອນນີ້ເດ້ ເຈັບບ່ອນນີ້ ແບບວ່າ ເຈັບໝ່ອງ ເຂົ້າກໍບໍ່ໄດ້ເດ້ ມັນແໜ້ນທ້ອງ. ແໜ້ນຕະຫຼອດບໍ່? ໂດຍ. ອ້າວ ພີ່ນ້ອງເອີຍເນາະ ເປີດພາບມາກະຢູ່ພີ້ເດີ ບາດນີ້ເດີ ພີ່ນ້ອງເອີຍເນາະ. ເຂົ້າມາທາງບ້ານນ້ອງຫຼ້ານ້ອຍເພິ່ນມື້ນີ້ ພີ່ນ້ອງເອີຍເນາະ. ຫຼັງຈາກທີ່ບໍ່ໄດ້ພົບໄດ້ເຈີກັນກະຫຼາຍມື້ພໍສົມຄວນແລ້ວເນາະ ພີ່ນ້ອງ. ທາງພໍ່ຕູ້ເຫຼີມລາວກະ ໂອ້ໂຕ ຈວດຈາດເດ້ນີ້ ເຮັດງານຜູ້ດຽວບໍ່ນີ້ ຫຼືວ່າຈັ່ງໃດ ພີ່ນ້ອງເອີຍເນາະ. ກຳລັງຕິດວົງກົບຢູ່ ພີ່ນ້ອງເອີຍເນາະ. ມາບັດນີ້ມີການປ່ຽນແປງຫຼາຍຢ່າງເລີຍເດ້ ພີ່ນ້ອງ ເຮືອນນ້ອງຫຼ້າເພິ່ນນີ້ເນາະ. ໂອ້ ຂຶ້ນໄປເບິ່ງນຳກັນຢູ່ເທິງພຸ້ນ ພີ່ນ້ອງເອີຍເນາະ. ທາງພໍ່ຕູ້ເຫຼີມເນາະ ເຮັດຜູ້ດຽວບໍ່ ຫຼືແນວໃດ ພີ່ນ້ອງ? ຕຶມຕຳຕຶມຕຳຢູ່ເນາະ. ແອ້ມຝາເລີຍ ແຮ່ງຊິແໜ້ນກວ່າເກົ່າແລ້ວນີ້ ເຮືອນລາວນີ້. ໂອ້ ໂອ້ ສະບາຍດີພໍ່. ສະບາຍດີ. ໄວອີ່ຫຼີເນາະ. ປູແລ້ວບໍ່ແລະ? ແລ້ວແລ້ວ. ປ້າ ພີ່ນ້ອງເອີຍເນາະ ແລ້ວບໍ່ແລ້ວບາດນີ້. ອໍ ສະບາຍດີນ້ອງຫຼ້າ. ຢາກເຫັນບໍ່ລາວ? ໂດຍ. ຍັງແຕ່ແອ້ມໃສ່ ໃສ່ນີ້ ຍັງແຕ່ໃສ່ແອ້ມບໍ່ມີ. ເອົ້າ ເຈົ້າເຮັດຜູ້ດຽວເຈົ້ານັ້ນນີ້ພໍ່? ເອີ ຜູ້ດຽວເລີຍ? ຜູ້ດຽວເລີຍແຫຼະນີ້. ປ້າ ເຂົານ້ອງຂ້ອຍບໍ່ສະບາຍເຂົາ. ຂ້ອຍເມືອແຕ່ສະຫວັນ ວັນແຕ່ເຊໂນ ແຕ່ໂຮງໝໍ ຈົນຕົກໃຈວ່າໄວແທ້. ຂ້ອຍກໍໃສ່ມື້ວານກັບມື້ນີ້ແຫຼະນີ້ ຜູ້ດຽວລາວ. ເອົ້າ ມື້ວານນີ້ເຈົ້າໄປໃສກ່ອນລະ? ໄປເຊໂນ ໄປ ໄປເຊໂນ. ໂດຍ. ກໍຄືແບບພານ້າສາວໄປຮັກສາຢູ່ພຸ້ນບໍ່? ໂດຍ. ອໍ ອາການເພິ່ນເປັນແບບໃດນີ້ລະ? ອ່ະ ມາຝັ່ງນີ້ກ່ອນເນາະ. ກໍບໍ່ຄ່ອຍດີປານໃດເດ້ ເຈັບບ່ອນນີ້ເດ້ ເຈັບບ່ອນນີ້ ແບບວ່າ ເຈັບໝ່ອງ ເຂົ້າກໍບໍ່ໄດ້ເດ້ ມັນແໜ້ນທ້ອງເດ້. ແໜ້ນຕະຫຼອດບໍ່? ໂດຍ. ເອີ ທາງໝໍເພິ່ນວ່າແນວໃດ? ໝໍເພິ່ນບອກວ່າ ເພິ່ນວ່າຮັກສາເດ້ ເພິ່ນວ່າແບບວ່າຂາດສານອາຫານເດ້ ຂາດຫຼາຍຢ່າງຫັ້ນແຫຼະ. ແບບຕອນນັ້ນນະ ຄະລຳເດ້ ກິນຫຍັງກໍບໍ່ໄດ້ເດ້ ອີກຢ່າງເພິ່ນແໜ້ນທ້ອງເດ້ ຄືວ່າກິນຫຍັງກໍບໍ່ໄດ້. ເອີ ກໍຄືແບບຕ້ອງຮັກສາແລ້ວກໍບຳລຸງແມ່ນບໍ່? ໂດຍ. ເອີ ດູພີ້ນະ ເພິ່ນກິນເຂົ້າໜ້ອຍດຽວກໍແໜ້ນທ້ອງເດ້. ກິນກໍຄືແບບມີແຕ່ແໜ້ນຂຶ້ນຢ່າງດຽວເລີຍ. ໂດຍ. ກໍຄືເມື່ອວານນີ້ເຈົ້າຢູ່ສະຫວັນ ເຈົ້າກັບມາແຕ່ມື້ໃດ? ມື້ວານ. ເຈົ້າໄປປຶບ ໂອ້ ພີ່ນ້ອງເອີຍເນາະ ຮອດພຸ້ນ 8 ໂມງເດ້. ອອກແຕ່ພີ້ຈັກໂມງ? ອອກແຕ່ພີ້ແຕ່ 4 ໂມງເດ້. ອອກຈາກບ້ານນີ້ 4 ໂມງເຊົ້າ. ໂດຍ. ໄປຮອດພຸ້ນ 8 ໂມງ. ໂດຍ. ເຮົາເມືອ ແລ້ວເຈົ້າກໍກັບມາອີກ ກັບມາ 2 ໂມງ. ເຈົ້າກັບມາແຕ່ພຸ້ນບ່າຍ 2 ໂມງ. ເອີ ມາຮອດພີ້ຈັກໂມງ? 4 ໂມງເຄິ່ງ. ມາຮອດ ເຄິ່ງ ແລ້ວສາວເຮັງມາຮັບອີກ 5 ໂມງເລີຍ. ມາຮອດເຊໂປນ 4 ໂມງເຄິ່ງ. ໂດຍ. ແລ້ວນ້ອງເຮັງໄປຮັບເຈົ້າ. ເປັນຫຍັງກໍພໍ່? ໄວອີ່ຫຼີເນາະ ເຮັດຜູ້ດຽວກໍໄດ້ເນາະ ບໍ່ມີໃຜຈັບຊ່ອຍ. ໂດຍ. ມີແຕ່ນ້ອງເຮົາຈັບຊ່ອຍເພິ່ນ. ໂດຍ ໂດຍ ໂດຍ. ເອີ ບາງເທື່ອຊຸມນ້ອງແລ້ວ ບາງເທື່ອຈັບ ອັນນີ້ຄືແບບ ໃສ່ວົງນີ້ເດ້ ບໍ່ ອັນນີ້ລາວຕິດຕັ້ງມື້ໃດນີ້ນະ? ອັນນີ້ ແມ່ນ ອັນນີ້ກັບອັນນີ້ນະ ມື້ວານນີ້ ໂຕນີ້ກັບໂຕນັ້ນນີ້ຫາກະມື້ນີ້ ກໍຄືສອງ ນີ້ຫາກະສອງ ສອງອັນນີ້ມື້ວານນີ້. ໂດຍ. ແຕ່ວ່າມື້ນີ້ໂຕນີ້ ໂດຍ ແລ້ວກະໂຕນັ້ນ ໂຕນັ້ນ ແມ່ນເບິດເລີຍ. ແມ່ນເບິດເລີຍ. ເອີ ອັນນີ້ກະຜູ້ດຽວແລ້ວ ອັນນີ້ ຜູ້ດຽວເລີຍເນາະ. ປູນີ້ກະຜູ້ດຽວບໍ່ລະ? ແມ່ນ ຜູ້ດຽວແລ້ວ. ໂອ້ໂຫ ແບບລວດ ຈວດ ແລ້ວເລີຍ ຂ້ອຍຈົນອຶ້ງເລີຍ. ເຈົ້າມາເຈົ້າຍັງຕົກໃຈເລີຍຕິ? ແມ່ນ. ອໍ ໄວອີ່ຫຼີເດ້ພີ່ນ້ອງເນາະ. ລາວເຮັດຄົນດຽວບໍ່ໄດ້ເດ້ ບັດມານະ ບໍ່ ຂ້ອຍຈົນຕົກໃຈ ບໍ່ຢາກເຊື່ອສາຍຕາ. ກໍຄືແບບ ຄືວ່າແຫຼະ ລາວກົບໄມ້ຫຍັງແລ້ວລຽບຮ້ອຍເບິດແລ້ວເນາະ ມີແຕ່ຕຽມແລ້ວກໍປູເອົາຢ່າງດຽວເລີຍພີ່ນ້ອງເນາະ. ກໍຄືລາວໃຊ້ເວລາປູນີ້ຈັກມື້ນີ້ລະ ລາວປູນີ້ຮະ? ປະມານ 2-3 ມື້ ແຕ່ວ່າລາວໄປພຸ້ນແດ່ ລາວປູແດ່ເດ້. ຄັນລາວເມືອແຕ່ພຸ້ນ ສົມມຸດວ່າເມືອ 11 ໂມງ ລາວກໍມາປູອີກ. ລາວກໍມາແຕ່ພຸ້ນກໍມາປູ. ໄວເນາະ. ແມ່ນ. ເຮັດງານຜູ້ດຽວພີ່ນ້ອງ ຂ້ອຍເນາະ ຂ້ອຍຫາກະເຫັນພໍ່ຂ້ອຍເຮັດງານຕອນນີ້ລະ ຕອນຍັງນ້ອຍຂ້ອຍບໍ່ຈື່ປານໃດເດ້. ບໍ່ເຄີຍເຫັນເພິ່ນເຮັດງານເດ້. ບັດເຮັດເຮືອນຫຼັງນີ້ບັດ ໂອ້ ໄວຂະໜາດ ໄວເນາະ ຈວດຈາດຂະໜາດເລີຍພີ່ນ້ອງເອີຍເນາະ. ມັນກວດລາວເຮັດນະ ອີກບໍ່ກີ່ມື້ນີ້ລາວກໍແລ້ວແຫຼະອັນນີ້ເນາະ. ກໍຄືລາວຍັງເຫຼືອຈັກອັນນີ້? ເຫຼືອຢູ່ສອງອັນບໍ່ລະ? ເຫຼືອຢູ່ສອງອັນເນາະພີ່ນ້ອງ. ບ່ອນໃດ? ມຸມນີ້ຕ້ອງມີໝ່ອງປິດບໍ່? ປິດຄືກັນມຸມນີ້ເນາະ. ແລະມຸມໃດອີກບາດນີ້ລະ? ມຸມນັ້ນ ມຸມນັ້ນ ມຸມນີ້ປ່ອຍບໍ່? ແມ່ນ ມຸມນີ້ປ່ອຍ ປ່ອຍເປັນອັນລະບຽງເນາະ. ໂດຍ. ອໍ ໝ່ອງນີ້ເປັນລະບຽງພີ່ນ້ອງເນາະ ລະບຽງເນາະ ໄປຫັ້ນເນາະ. ໂດຍ. ລະບຽງພີ່ນ້ອງເອີຍເນາະ ບ່ອນນັ່ງຫຼິ້ນເນາະ. ແລ້ວກໍມຸມນັ້ນກໍຄືໃສ່ວົງກົບເນາະ ວົງກົບ. ແລ້ວມຸມນັ້ນເດ້ຊະບາດນີ້ລະ? ມຸມນີ້ນະ ບໍ່ ມຸມສຸດນະ ມຸມນີ້ລະ. ແມ່ນໆ. ອັນນີ້ນະເປັນປະຕູນ້ອຍບ່ອນນີ້ເດ້ ແລະອັນນີ້ເປັນລະບຽງອີກເດ້. ອໍ ເປັນປະຕູແບບປຶບ ເປີດອອກໄປຫັ້ນ. ແມ່ນລະ ມີລະບຽງ. ສົມມຸດເນາະ ສົມມຸດວ່າເປີດປະຕູນ້ອຍອອກປຶບ ແລ້ວກໍມີລະບຽງໝ່ອງນີ້. ແມ່ນ. ລະບຽງໃສ່ລູກຕິ່ງພີ່ນ້ອງເນາະ ໃສ່ລູກຕິ່ງ. ແລ້ວກໍໝ່ອງນີ້ມີປະຕູເປີດອອກເນາະ. ແມ່ນ. ເປີດອອກ ເປັນຫ້ອງ. ມຸມນີ້ເປັນ ມຸມນີ້ເປັນຫ້ອງ. ໂດຍ ແລ້ວມຸມນັ້ນອີກ ມຸມຕະຢູ່ກະພຸ້ນນະກໍຫ້ອງ. ມຸມນັ້ນກໍຫ້ອງອີກ. ແມ່ນ. ເຮັດໃຫ້ໃຜຫ້ອງນັ້ນ? ໄດ້ນອນເບິດ ໄດ້ນອນເບິດເນາະ. ໝ່ອງຫັ້ນເປັນຫ້ອງໂຖງເນາະ. ແມ່ນ. ຫ້ອງໂຖງແບບວ່າມັນຊິໂລ່ງໆແດ່ພີ່ນ້ອງເອີຍເນາະ. ໂອ້ ຄັກພໍ່ເອີຍ ຄັກໆໆໆ ໂລ່ງດີ ແບບຄືລາວເວົ້າແລ້ວ ລາວວ່າຖ້າມັນແລ້ວ ລາວວ່າລາວຊິຊື້ໂທລະທັດທີວີໜ່ວຍໃຫຍ່ໆ ແລ້ວເນາະ ຕິດໃສ່ ນີ້ກໍແອ້ມນີ້ ລົງເລີຍ. ມຸມນີ້ແອ້ມແມ່ນບໍ່ພໍ່? ໃສ່ປະຕູແມ່ນບໍ່? ປະຕູມັນ ປະຕູໝ່ອງນີ້ເນາະ. ຄັກອີ່ຫຼີ ຢູ່ເທິງນີ້ສັນຍານ. ອໍ ສົມມຸດວ່າຂຶ້ນມາປຶບ ຂຶ້ນມາປຶບແລ້ວເຂົ້າຫ້ອງນີ້ເນາະ. ແມ່ນ. ມີຫ້ອງ ຫ້ອງໜຶ່ງຢູ່ນີ້ພີ່ນ້ອງເອີຍເນາະ. ລະບຽງອອກ ມີຫ້ອງໜຶ່ງນີ້. ຝັ່ງນັ້ນຫ້ອງໜຶ່ງ. ສົມມຸດວ່າອອກມາຈາກຫ້ອງກໍມາເບິ່ງຝັ່ງນີ້ໄດ້ເນາະ ເບິ່ງລະບຽງທາງນີ້ໄດ້. ອັນນີ້ນະເປັນປະຕູໃຫຍ່. ໃສປະຕູໃຫຍ່? ອັນນີ້ປະຕູໃຫຍ່ ປະຕູໃຫຍ່ອອກລະບຽງ. ປະຕູ ກໍຄືເປີດອອກປຶບ ອອກພຸ້ນເລີຍເນາະ. ແມ່ນ ໃຊ້ລູກຕິ່ງລະບຽງນີ້. ເວລາມາແລ້ວນີ້ ໃຊ້ໂຕະໃຊ້ຕັ່ງນັ່ງໃນນີ້. ເອົາໂຕະນັ່ງຢູ່ນີ້ເດີພໍ່ເນາະ. ເອົາໂຕະນັ່ງຢູ່ນີ້ເນາະ ນັ່ງໝ່ອງນີ້ເນາະ. ໂອ້ ນັ່ງຊົມວິວເນາະພໍ່ເນາະ. ໂອ້ ເວລາຂ້ອຍເບິ່ງຄັກອີ່ຫຼີ ເບິ່ງທາງນີ້ເດ້ ແນມໄປພຸ້ນເນາະ ຊົມວິວເນາະ. ຝັ່ງນັ້ນກໍພູພີ່ນ້ອງ ຫຼັງພຸ້ນ ປ້າ ຄັກເນາະ. ຕັດລົງແດ່ເດີ ຕົ້ນອັນນັ້ນນະ ພໍ່. ເອີຍ ຕົ້ນໝາກມີ້ນະ ມັນສູງໂພດເລີຍ. ມັນບໍ່ແຊບ ນະ ມັນສູງໂພດ ແຮງ ແຮງໂພດເລີຍເຮົາວ່າ. ມີໂຕນີ້ນະແຊບ. ຕັດໄດ້ນະ ມັນບໍ່ໄດ້ວິວເດ້ ເວລາແນມໄປທາງຫຼັງ. ນີ້ເຮົາຈະໃຊ້ທໍ່ອີກຢູ່ນີ້ ຄັນບ່າວລາວມາບໍ່ໄປອີກ ມານີ້ ໃສ ສົມມຸດວ່າເຮົາ ອໍ ສົມມຸດວ່າເຮົາມາຫາບໍ່? ໂຕນັ້ນມີລົດໃຫຍ່ມາ. ບ່າວລາວມີລົດໃຫຍ່ເດ້. ຂ້າມພຸ້ນເລີຍ ລົງມຸມນັ້ນເລີຍບໍ່ພໍ່? ມຸມນີ້ແຫຼະ ກັບກ້ວຍກັບໝາກຫຸ່ງ. ໂອ້ ໂອ້ ຂາຍກ້ວຍກໍສະບາຍແລ້ວຊະ. ແນມເບິ່ງ ແມ່ນ ເວລາເຂົາເຈົ້າມາຊື້ມາຫຍັງກໍເນາະ ຮ້ອງຖາມເລີຍເນາະ. ໂອ້ ຄັກອີ່ຫຼີນີ້ ສຸດຍອດເລີຍພີ່ນ້ອງເອີຍເນາະ. ຄັກອີ່ຫຼີ ວິວເບິ່ງທາງ. ແມ່ນໆ ວິວງາມອີ່ຫຼີ. ແນມພີ່ນ້ອງ ອັນນີ້ລົດມາແລ້ວ ເຫັນບໍ່ພຸ້ນ ໂອ້ ຄອຍທາງວ່າລົດໃຜມາບໍ່ມາພີ່ນ້ອງເອີຍເນາະ ເຫັນເບິດແຫຼະ. ເນາະລະ ພຸ້ນນະ. ອໍ URSOC ໄປແລ້ວເນາະ. ເວລາເຂົາໄປຫຼິ້ນຫຍັງເກາະ ເຂົາໄປຫຼິ້ນບຸນປີໃໝ່ເດ້ ເຮົາບໍ່ມີເງິນເດ້ ເຮົາກໍຕ້ອງນັ່ງແບບນີ້ຮ້ອງໄຫ້ ຢາກໄປຄືກັນເດ້. ນັ່ງເບິ່ງເຂົາໄປຫຼິ້ນຕິ. ບໍ່ລະ ຢູ່ນີ້ກໍຫຼິ້ນບໍ່ສົງການ? ຫຼິ້ນ. ເພາະເຂົາເຈົ້າໄປທາງຫຼາຍ ເຂົາເຈົ້າຈັດຢູ່ເຊໂປນເດ້ເນາະ. ແມ່ນ. ຢູ່ອັນແຄມເຊຫັ້ນແຫຼະເນາະ. ແມ່ນ. ໂອ້ ພີ່ນ້ອງ ໄວອີ່ຫຼີ. ມື້ອື່ນນີ້ຈັກວ່າປະຕູລາວຕິດຕັ້ງແລ້ວບໍ່ຈັກ ພີ່ນ້ອງເນາະ ລະເນາະ. ຮະ? ມື້ອື່ນມີແຕ່ຕິດຕັ້ງຢ່າງດຽວບໍ່ພໍ່? ໂອ້ ຄັກໆໆ ບໍ່ຢ້ານແລ້ວບາດນີ້. ເວລາມາຄອຍແບບນີ້ນີ້ສະບາຍເລີຍ. ໂອ້ ເຂົ້າກໍເລີ່ມເຫຼືອງແລ້ວເນາະ. ແມ່ນ. ໃກ້ຊິໄດ້ກ່ຽວແລ້ວ. ກ່ຽວແລ້ວ. ຮະ? ບໍ່ວ່າຊິກ່ຽວແລ້ວ. ກ່ຽວໄວແທ້. ມີໂຕນັ້ນນັ້ນໄດ້ສຸກແລ້ວເດ້ ໂຕຊຸມຂ້ອຍອັນນັ້ນແຫຼະ ແຕ່ລອບກ່ອນນັ້ນເດ້. ໂອ້ ອໍ ໂຕນັ້ນນະສຸກແລ້ວຊະເນາະ. ໂຕດຳກ່ອນນະມັນອັນນັ້ນແລ້ວ ພໍກ່ຽວແລ້ວ. ແບບວ່າໂຕໃດສຸກກໍກ່ຽວກ່ອນ. ຝັ່ງນັ້ນນະກຳລັງເລີ່ມເຫຼືອງເນາະ ເຫຼືອງໃບໄລ່ມາແລ້ວເດ້ພີ່ນ້ອງເອີຍເນາະ. ເຂົ້ານານ້ອງຫຼ້າເພິ່ນພຸ້ນນະ. ໂອ້ ໄຄແລ້ວ ວິດຝົນແລ້ວກໍສະບາຍຢູ່ຫຼ້າເອີຍເນາະ. ມັນກໍຊິບໍ່ອັນນັ້ນ ຕາກຝົນຫັ້ນນະ. ບາງຄົນນີ້ຍັງຕາກຝົນຢູ່ ພາຍຸຍັງຊິມາຢູ່ ເຂົາເຈົ້າວ່າ ຊິມີອີກລູກໜຶ່ງບໍ່ ຫຼືວ່າຈັ່ງໃດ ກໍບໍ່ແນ່ໃຈປານໃດ. ໄວເນາະພໍ່ເນາະ ເຈົ້າເຮັດງານຜູ້ດຽວເຈົ້າເນາະ. ຕອກຕຸບໆໆໆ ແລ້ວແຫຼະ. ພີ່ນ້ອງເອີຍເນາະ ເຮັດງານຜູ້ດຽວກໍໄວເນາະ. ມຸງຫຼັງຄານີ້ໃຊ້ເວລາຈັກມື້ລວມໆນີ້? ໂອ້ຍ 4-5 ວັນ. 4-5 ວັນເນາະ. 4-5 ວັນເນາະ. ຄາດການໄວ້ວ່າປະມານມື້ສອງມື້ລາວວ່າ ແຕ່ກະມັນຍາກເນາະ. ພົນລອງແລ້ວບໍ່ນີ້ນະລະ? ລອງແລ້ວ. ເປັນແນວໃດ ຜ່ານ? ຜ່ານ. ຕັ້ງແຕ່ເຮົາບໍ່ໄດ້ຂຶ້ນມາ ແຕ່ຄັນບໍ່ຜ່ານນະເຫັນ ຊິຕິດຢູ່ບໍ່ເພດານນະ? ບໍ່ ພໍ່ ບໍ່ຕິດເພດານບໍ່? ປະແບບໂລ່ງໆເລີຍບໍ່? ອ້າວ ບາງທີຫຼ້າຢາກຕິດແອເດ້. ມີແຕ່ໃສ່ຕິດເພດານ ຕິດແອ. ອ້າວ ສົມມຸດວ່າເຈົ້າມີ ເຈົ້າຕິດເພດານແລ້ວເຈົ້າກໍຕິດແອໂລດແຫຼະ. ໂອ້ຍ ລາວເທິງບໍ່ເຄີຍຕິດເພດານຕິດແອດອກ ບໍ່ມີເງິນ ບໍ່ມີເງິນຈ່າຍ. ໂອ້ ເຢັນຈ່ວຍໆເດ້ ຍາມເດືອນ 4 ເດືອນ 5 ເຮືອນເຈົ້ານີ້ແຮງຄັກແຫຼະ ມັນໂລ່ງດີເດ້. ນີ້ກໍເຢັນແລ້ວ. ກັບກາງຄືນນອນເປີດໜ້າຕ່າງກໍ ໂອ້ຍ ເນາະ ມັນກໍບໍ່ນັ້ນເນາະ ມັນບໍ່ໄດ້ ບໍ່ນອນກາງຄືນ ເປີດໜ້າຕ່າງ ເຮົາຢ້ານຜີ. ຢ້ານບໍ່? ຢ້ານເນາະ. ເວລາເປີດລົມມັນຊິເຂົ້າມາຢູ່ເນາະ ພີ່ນ້ອງ ລົມເຂົ້າມາເຢັນຈ່ວຍໆເນາະ. ແຕ່ວ່າຖ້າເປີດໄວ້ເບິດຄືນກໍຄືຮູ້ແຫຼະເນາະ ພີ່ນ້ອງ ຢ້ານເພິ່ນວ່າເນາະ ນ້ອງຫຼ້າ. ຈັກໜ້ອຍມີລິງມີຫຍັງເນາະ ໂຜ່ມາເນາະຫຼ້າເນາະ. ບໍ່ມີດອກ ແຕ່ຢ້ານ ແຖວ ຢ້ານເດ້. ຕົ້ນໄມ້. ເອົາ ພີ່ນ້ອງເອີຍເນາະ ມື້ນີ້ມາອັບເດດໃຫ້ເບິ່ງນຳກັນແຫຼະ ພີ່ນ້ອງເອີຍເນາະ ທາງເຮືອນນ້ອງຫຼ້າເພິ່ນເນາະ. ປະຕູເລີມນີ້ກະເຮັດໄວ ພີ່ນ້ອງເອີຍເນາະ. ມື້ອື່ນນີ້ລາວຊິຕິດຕັ້ງ ປຶບໆໆ ຕິດຕັ້ງແລ້ວເບິດທຸກຢ່າງນີ້ ເຮັດຫຍັງຕໍ່ບັດນີ້ພໍ່? ແອ້ມບໍ່? ແອ້ມ. ແອ້ມນີ້ຄືແອ້ມປີນີ້ໃຫ້ແລ້ວບາດດຽວເລີຍບໍ່? ໂອ້ ຄັນແອ້ມໃຫ້ໝົດເລີຍແຫຼະ. ຕ້ອງສັ່ງມາເພີ່ມອີກແລ້ວ ໄມ້ຜາເຊລາເນາະ. ແມ່ນ. ເພາະວ່າເຈົ້າສັ່ງມາເທົ່າໃດເກາະ? 10 ລ້ານ. ອັນໄມ້ຜາຫາເບິດເທົ່າໃດ? ສັ່ງຕົວນີ້ເຊັດໄດ້ 100 ໜຶ່ງ 110 110 ແຜ່ນບໍ່? ບໍ່ພໍເນາະ. ບໍ່ພໍດອກເນາະຫຼ້າເນາະ. ງາມເດ້ ເຮົາເຫັນສີມັນຍັງກໍ ແຕ່ຟາກນີ້ນະແລ້ວເນາະພໍ່ເນາະ ເນາະ ຟາກນີ້ນະຊິແລ້ວເນາະ. ງາມເນາະ ເຮົາເຫັນເຮືອນຫຍັງເກາະ ເຮືອນຊາວຫົວນັ້ນເນາະ ເຫັນຊຸມອ້າຍໄປຖ່າຍເຂົ້າໄປເບິ່ງນະ ສີຄືເຮືອນເຮົາເລີຍ. ອັນດຽວກັນ ຈາດເລີຍ ແດງແທງໃຈ. ສີອັນດຽວກັນ ສີບ້ານນ້ອງນ້ຳ ບ້ານນ້ອງຫົວ ບ້ານນ້ອງຫຼ້າ ສີຄືກັນ ພີ່ນ້ອງເນາະ. ງາມເນາະ ແບບວ່າສີໃນໝາກຂາມເດ້. ເຮົາເລືອກເອງບໍ່? ເຂົ້າໄປຊົມເຮືອນນະ ນ້ອງບົວ. ໂດຍ ແມ່ນໆ ສົ່ງເມື່ອວານນີ້ ອັນ ຈັກແຫຼະ ຊຸມບ່າວຈັນບໍ ບ່າວບຸນບໍ ເພິ່ນເປັນຄົນເລືອກ ຂ້ອຍກໍບໍ່ແນ່ໃຈຄືກັນ. ເບິ່ງໃນຄລິບແບບ ບ່າວບຸນໃຫ້ນ້ອງຫົວເລືອກ ແຕ່ເຮົາບໍ່ໄດ້ເບິ່ງ. ເອີ ອ້າຍກໍບໍ່ໄດ້ເບິ່ງຄືກັນວ່ານ້ອງຫົວເພິ່ນເລືອກບໍ່ຫັ້ນນະ. ງາມ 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 ສີຄືກັນໂລດກັບບ້ານເຈົ້ານະ ອັນດຽວກັນ ບໍ່ໄດ້ແຕກຕ່າງຫຼາຍ. ເອີ ໄປ ສະລົງໄປຂ້າງລ່າງກ່ອນ ພີ່ນ້ອງເອີຍເນາະ. ຍ່າງສະບາຍແລ້ວບັດນີ້ເນາະລະ ບໍ່ຢ້ານແລ້ວບັດນີ້ ຍ່າງໄປໃສກໍຍ່າງໂລດບັດນີ້ເນາະ. ໄປ ພໍ່ລົງກ່ອນເນາະ ໃຫ້ປະຕູລາວເຮັດວຽກອີກກ່ອນເນາະ. ໂດຍ ໂດຍ ລົງໄປຂ້າງລ່າງກ່ອນພີ່ນ້ອງ. ພີ່ນ້ອງເອີຍເນາະ ຕອນນີ້ກໍລົງມາຂ້າງລ່າງແລ້ວເນາະ. ມາເບິ່ງຄົນນ້ອຍກ່ອນບາດນີ້. ປາດໂທ້ ແມ່ນຫຍັງບາດນີ້ ຄືຂີ້ຮ້າຍໂຕແທ້ບາດນີ້ເນາະ. ເອີຍເນາະ ເພິ່ນນອນບໍ່? ບໍ່ນອນ ມືນຕາຢູ່. ແມ່ນ ຄັນເຮົາອຸ້ມນີ້ຈັກນອນ ບັດນັ້ນນະ ບັດເຮົາວາງພັດຕື່ນບໍ່? ວາງນັ້ນຕື່ນ. ເອີ ເພິ່ນ ຕິດຄົນນະເດ້. ສົງໄສເວລາອຸ້ມລະຕິດມືແລ້ວນີ້. ເອີ ລູກຂ້ອຍກໍແບບນີ້ແຫຼະຫຼະ ເວລາອຸ້ມແລ້ວຫຼັບ ບັດພໍເຮົາປົງແລ້ວໄຫ້. ແມ່ນ. ແຕ່ວ່າປົງນີ້ບໍ່ໄຫ້ບໍ່ນີ້ນະ? ຄັນລາວກິນອີ່ມແລ້ວບໍ່ໄຫ້. ກິນເຂົ້າຄືເກົ່າ. ແມ່ນ. ໂອ້ ເຂົ້າຫວຽດ. ໂອ້ ນ້ອງກັນຍາ ພີ່ນ້ອງເອີຍ ເບິ່ງແດ່ ເຮັດອຳມຳຢູ່ບາດນີ້ເນາະ. ຊື່ FC ແລ້ວຕັ້ງໃຫ້ນີ້. ແພງບໍ່? ແພງ. ເອີ ໂອ້ ຄືຢູ່ເດ້ພີ່ນ້ອງເອີຍເນາະ. ອຸ້ມເປັນແລ້ວບັດນີ້ເນາະ. ເປັນແລ້ວ. ເວັນນີ້ກະນ້ອງເບິ່ງແມ່ລາວໄປຫວຽດເດ້. ຮະ? ແມ່ລາວເຂົ້າຫວຽດເດ້. ແມ່ນ້ອງກັນຍາເຂົ້າຫວຽດ? ແມ່ນ. ໄປຫຍັງຫວຽດ? ຊື້ເສື້ອໃຫ້ລາວ. ຊື້ໃຫ້ລາວ ຮອດຍາມໜາວແລ້ວເດ້. ໂອ້ ບໍ່ໃຫ້ເນາະ. ກິນນົມ. ເອີ ບໍ່ໄດ້ສົ່ງນົມມັນໃຫ້ລາວກິນບໍ່? ວັນນັ້ນນະສົ່ງແບບມັນຍັງຮ້ອນເດ້. ເອີ ລືມສົ່ງເດ້ ບັດເພິ່ນຕື່ນມາແລ້ວຫາກະສົ່ງນົມ. ສະໝ້ອຍຢູ່ພີ່ນ້ອງເອີຍເນາະ. ຮັລໂຫຼ ຮັລໂຫຼ ຟັງຢູ່ ປະມານ 3 ເດືອນ 3 ເດືອນຫາ 4 ເດືອນນີ້ກະແນມເຫັນປ້າແລ້ວຈັກໜ່ອຍນີ້. ແມ່ນ. ເອີ ຄົນແລ້ວນີ້ ຈັກໜ່ອຍເຫັນປ້າເຫັນຫຍັງແລ້ວ ໂອ້ ເລີ່ມອໍໆໆນຳເຮົາ. ຕອນເຊົ້າມານີ້ ຂ້ອຍຕື່ນແຕ່ເຊົ້າຕະຫຼອດເລີຍ ແຕ່ 4 ໂມງ. ລາວໄຫ້ບໍ່? ແມ່ນ ລາວໄຫ້ດັງອີ່ຫຼີ ດັງແທ້ດັງວ່າ ຈົນຂ້ອຍ ບາງເທື່ອແມ່ລາວອອກນອກເດ້. ລາວປຸກເຈົ້າຕິ? ແມ່ນ ເຈົ້າປຸກນະ. ຈົນເຮົາຕ້ອງໄດ້ອອກໄປອຸ້ມເພິ່ນເດ້ ເວລາແມ່ເພິ່ນໄປເຮືອນຄົວບໍ່ ໄປຫ້ອງນ້ຳເດ້. ເອີ ຈົນໄດ້ອອກໄປອຸ້ມເພິ່ນ. ແຕ່ວ່າກາງຄືນນີ້ຍັງເພິ່ນກໍນອນປົກກະຕິບໍ່ລະ? ແມ່ນ ປົກກະຕິ. ຊ່ວງເວລາເພິ່ນຕື່ນມາຫຼິ້ນອັນນັ້ນນະ. ແມ່ນ. ຊ່ວງ 4 ໂມງເຊົ້າ. ເອີຍ ເນາະ. ໂອ້ໂຫ ພີ່ນ້ອງເອີຍເນາະ. ເອີ ຄົນນ້ອຍໆນີ້ ຂຶ້ນ ພີ່ນ້ອງເອີຍເນາະ. ຄືເນາະ ຫຼ້າຈະອຸ້ມເນາະ. ໂອ້ ເປັນຈັ່ງໃດພີ່ນ້ອງ ນ້ອງກັນຍາເນາະ ຈັກ ໄດ້ເດືອນປາຍແລ້ວເນາະ. ເນາະ ເດືອນປາຍແລ້ວເນາະ. ເດືອນປາຍແລ້ວ. ເດືອນກວ່າແລ້ວ ແປັບດຽວພີ່ນ້ອງເອີຍເນາະ ແປັບໆ ຊິໄດ້ 2 ເດືອນແລ້ວ. ນີ້ຄືໜາວເດ້. ເຈົ້າໜາວອະ. ດັງກະແມບໆ. ຈະຄືໃຜເນາະ ຄືແມ່ບໍ່? ຄືທາງແມ່ລາວ. ຄືແມ່ເນາະ ຕາກໍຄືແມ່ ດັງກໍຄືແມ່ ເອີ ຄືແມ່ເນາະ ປາກກໍຄືແມ່. ເອົາສົມບັດແມ່ມາ. ດີແຫຼະ ຜູ້ຊາຍຄືແມ່ເນາະ. ຖ້າຜູ້ຍິງ ມີແຕ່ສົມບັດແມ່ລາວແຫຼະຢູ່ນີ້. ຖ້າຜູ້ຍິງຄືພໍ່ແລ້ວກໍຄືແບບນັ້ນ ເຂົາເຈົ້າວ່າມີບຸນຫຼາຍ ເຂົາເຈົ້າວ່າ. ຜູ້ຊາຍຄືແມ່ກໍໜ້າຊິມີບຸນຄືກັນ. ໜ້າຄືແມ່ຢ່າມັນ ແຕ່ດັງນັ້ນໃຫ້ມັນໂດ່ງກວ່າພໍ່. ເອີ ແມ່ນຫັ້ນແຫຼະ. ເຮີ້ຍ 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 ບໍ່ຮູ້ຫຍັງເລີຍ. ສະຫວັດດີຄັບ ສະບາຍດີເດີປ້າລຸງ. ຫຼັບຕໍ່ແລ້ວວ່າ. ໂອ້ຍເນາະ ພີ່ນ້ອງເນາະ. ໂອເຄຊະ ພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ຂອບຄຸນຫຼາຍໆທີ່ຕິດຕາມ ແລະ ເປັນກຳລັງໃຈໃຫ້ ພີ່ນ້ອງເອີຍເນາະ. ໄປແລ້ວ ພໍ້ກັນໃໝ່. ໂດຍ ສະບາຍດີເດີ. ເອີ ໄປ ພີ່ນ້ອງເອີຍເນາະ.